ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ກໍເປັນຈັ່ງໃດພີ່ນ້ອງ ຄລິບທີ່ບ່າວພັນເປີດໃຫ້ເບິ່ງ ກໍເປັນຄລິບວິດີໂອທີ່ບ່າວພັນກໍບໍ່ຢາກເຫັນຄືກັນເນາະພີ່ນ້ອງ. ພາບບັນຍາກາດແບບນີ້ຢູ່ໃນປະເທດລາວ ເນື່ອງຈາກມີນັກທ່ອງທ່ຽວໄປທ່ຽວຢູ່ໃນປະເທດລາວເນາະພີ່ນ້ອງ ສອງຄົນຜົວເມຍກໍຢືນຕາກແດດຢູ່ຂ້າງຖະໜົນ ໂບກລົດທີ່ແລ່ນຜ່ານໄປຜ່ານມາຢູ່ໃນປະເທດລາວເຮົາ ແຕ່ບໍ່ຮູ້ດອກວ່າຢູ່ເຂດໃດແຂວງໃດຂອງປະເທດລາວເນາະພີ່ນ້ອງ. ແຕ່ສິ່ງທີ່ເຮົາເຫັນນັ້ນກໍຄື ລົດທີ່ແລ່ນຜ່ານໄປຜ່ານມາ ບໍ່ມີຄັນໃດຈອດຖາມເຂົາເຈົ້າວ່າເຂົາເຈົ້າຕ້ອງການຫຍັງ ອີ່ຫຍັງປະມານນີ້. ບາດນີ້ກໍຄືຄົນຢູ່ແຖວນັ້ນກໍບໍ່ຮູ້ວ່າມີບໍ່ ຫຼືບໍ່ມີ ຫຼືວ່າມັນເປັນ ແຕ່ຈາກຄລິບວິດີໂອນີ້ຄືບໍ່ມີຮອດຮ້ານອາຫານ ຫຼືວ່າອີ່ຫຍັງຈັກຢ່າງນີ້ແຫຼະ. ແລ້ວກໍຄົນຖ່າຍຄລິບ ກໍບໍ່ຮູ້ວ່າຄົນຖ່າຍຄລິບເມື່ອປິດຄລິບແລ້ວ ຈະໄປໃຫ້ຄວາມຊ່ວຍເຫຼືອເຂົາຫຼືບໍ່ ຫຼືວ່າແນວໃດ ຫຼືວ່າຖ່າຍແລ້ວກໍເອົາມາລົງໂຊຊຽວຊື່ໆບໍ່ ຫຼືວ່າແນວໃດ ອີ່ຫຍັງປະມານນີ້. ກໍຖືວ່າມັນເປັນພາບທີ່ເຮົາເຫັນແລ້ວມັນກໍຫົດຫູ່ໃຈເນາະພີ່ນ້ອງ. ເພາະວ່າຫຍັງ? ເພາະວ່າປະເທດລາວນີ້ ນະປັດຈຸບັນນີ້ ຕ້ອງການນັກທ່ອງທ່ຽວເຂົ້າໄປທ່ຽວໃນປະເທດລາວນີ້ຫຼາຍເນາະພີ່ນ້ອງ. ກໍຄືເຮົາຢາກໃຫ້ເຂົາເຈົ້າໄປທ່ຽວບ້ານເຮົາເມືອງເຮົາອີ່ຫຍັງປະມານນີ້ ແຕ່ວ່າສິ່ງທີ່ເຮົາເຫັນ ມັນກໍບໍ່ຄືໃນຄວາມຮູ້ສຶກຂອງບ່າວພັນນີ້ ຄືເຮົາບໍ່ຢາກເຫັນແບບນັ້ນອີ່ຫຍັງປະມານນີ້. ເມື່ອນັກທ່ອງທ່ຽວເຂົາເຈົ້າຕ້ອງການຄວາມຊ່ວຍເຫຼືອ ເປັນຫຍັງເຮົາຄືບໍ່ເຫັນແບບ ເຮົາຄືບໍ່ເຫັນວ່າມີຜູ້ໃດໃຫ້ຄວາມຊ່ວຍເຫຼືອເຂົາອີ່ຫຍັງປະມານນີ້. ບັດນີ້ບ່າວພັນເຂົ້າໄປເບິ່ງໃນຄອມເມັນນີ້ກະ ຄອມເມັນຫຼາຍເດ້ ຄລິບນີ້ ເມື່ອເຂົາເຈົ້າເອົາມາປ່ອຍລົງນີ້ ຄົນເຂົ້າມາເບິ່ງຫຼາຍ ແລ້ວກໍຄອມເມັນຫຼາຍ ກໍມີທັງພີ່ນ້ອງຄົນລາວເຮົາ ແລ້ວກໍທັງພີ່ນ້ອງຄົນໄທເນາະ. ພີ່ນ້ອງຄົນໄທນີ້ ເພິ່ນເຂົ້າໄປຄອມເມັນວ່າ ບໍ່ຕ້ອງໄປທ່ຽວດອກປະເທດລາວ ມາທ່ຽວປະເທດໄທອີ່ຫຍັງປະມານນີ້ ເດີນທາງສະດວກສະບາຍ ຄົນໄທມີນ້ຳໃຈໂນ່ນນີ້ນັ້ນ. ບັດນີ້ຄົນລາວກໍເຂົ້າມາຄອມເມັນວ່າ ບໍ່ຕ້ອງມາທ່ຽວດອກປະເທດລາວອີ່ຫຍັງປະມານນີ້ ໄປທ່ຽວປະເທດໄທ ໄປທ່ຽວປະເທດອື່ນຈະດີກວ່າມາທ່ຽວປະເທດລາວຫຍັງ ຄົນລາວກໍເປັນຈັ່ງຊີ້ແຫຼະ ອີ່ຫຍັງປະມານນີ້ ກໍຄອມເມັນກັນຫຼາກຫຼາຍເນາະພີ່ນ້ອງ. ບ່າວພັນເຫັນແລ້ວກໍ ໂອ້ ມັນກໍຄ່ອນຂ້າງຈະຫົດຫູ່ໃຈຄືກັນເນາະພີ່ນ້ອງ. ເຮົາກໍບໍ່ຮູ້ວ່າເຂົາເຈົ້າຕ້ອງການຫຍັງ ນັກທ່ອງທ່ຽວສອງຄົນຜົວເມຍນີ້ ວ່າເຂົາເຈົ້າຕ້ອງການຫຍັງ ເຂົາເຈົ້າຢາກຈະຕິດລົດໄປນຳເຮົາ ໄປລົງໃສອີ່ຫຍັງປະມານນີ້ ກໍບໍ່ມີຜູ້ໃດຈອດ. ແຕ່ວ່າທັງນີ້ທັງນັ້ນກໍຢ່າຟ້າວໄປຕັດສິນຄລິບວິດີໂອທີ່ເຮົາເຫັນທີ່ມັນສັ້ນໆເນາະພີ່ນ້ອງ ທີ່ມັນສັ້ນໆ ແລ້ວກໍນາທີກວ່າໆອີ່ຫຍັງປະມານນັ້ນ ວ່າຄົນລາວເຮົາບໍ່ມີນ້ຳໃຈ ບໍ່ໃຫ້ຄວາມຊ່ວຍເຫຼືອກັບນັກທ່ອງທ່ຽວໂນ່ນນີ້ນັ້ນ ເຮົາກໍຢ່າຟ້າວໄປຕັດສິນຕົງຈຸດນັ້ນ. ເຮົາກໍຄິດເບິ່ງວ່າຄົນເຮົານີ້ກໍຮ້ອຍພໍ່ພັນແມ່ ກໍຄືເຂົາເອີ້ນອີ່ຫຍັງ ມັນກໍຄືຕ່າງຄົນຕ່າງມີເຫດຜົນ. ບາງຄົນທີ່ເຂົາເຈົ້າຂັບລົດຜ່ານໄປຜ່ານມາ ທີ່ເຂົາເຈົ້າເຫັນ ເຂົາເຈົ້າບໍ່ຈອດຊ່ອຍ ບາງທີເຂົາເຈົ້າອາດຈະມີເຫດຜົນຂອງເຂົາ. ຫຼັກໆກໍຄືບ່າວພັນເຊື່ອວ່າ ເມື່ອເປັນຝຣັ່ງ ເປັນນັກທ່ອງທ່ຽວຕ່າງຊາດນີ້ ກໍຄືຫຼັກໆນີ້ຄືຄຸຍກັບເຂົາເຈົ້າບໍ່ຮູ້ເລື່ອງ ກໍເລີຍບໍ່ຢາກຈອດ. ນີ້ຄືບັນຫາຂອງຄົນລາວເຮົາ. ຖາມວ່າຄົນລາວເຮົາມີນ້ຳໃຈບໍ່? ຄົນລາວມີນ້ຳໃຈເດ້ພີ່ນ້ອງ ຄົນລາວເຮົາມີນ້ຳໃຈ ບໍ່ແມ່ນວ່າຄົນລາວບໍ່ມີນ້ຳໃຈ ແຕ່ບັນຫາມັນຢູ່ຕົງສື່ສານກັບເຂົາເຈົ້າບໍ່ຮູ້ເລື່ອງນີ້ ກໍບໍ່ຈັກຊິຈອດໄປເຮັດຫຍັງ ເມື່ອຈອດໄປແລ້ວກໍຄຸຍກັບເຂົາເຈົ້າບໍ່ຮູ້ເລື່ອງ ນັ້ນຄືບັນຫາຂອງມັນຫັ້ນແຫຼະ. ເຮົາກໍຢ່າຟ້າວໄປຕັດສິນສິ່ງທີ່ເຮົາເຫັນໃນຄລິບ ເພາະວ່າມັນເປັນຄລິບສັ້ນໆ. ແຕ່ໃນຄວາມຮູ້ສຶກຂອງບ່າວພັນນີ້ວ່າ ຈັ່ງໃດຝຣັ່ງສອງຄົນຜົວເມຍນີ້ກໍໄດ້ຮັບຄວາມຊ່ວຍເຫຼືອແນ່ນອນ ເພາະເຂົາເຈົ້າພະຍາຍາມຈະໂບກລົດທຸກຄັນທີ່ແລ່ນຜ່ານໄປຜ່ານມາ ເພາະວ່າຄລິບທີ່ເຮົາເຫັນມັນກໍເປັນຄລິບສັ້ນໆ. ບ່າວພັນເຊື່ອວ່ານັກທ່ອງທ່ຽວສອງຄົນນີ້ ຈັ່ງໃດເຂົາເຈົ້າກໍໄດ້ຮັບຄວາມຊ່ວຍເຫຼືອຈາກຄົນລາວເຮົາຢູ່ແລ້ວແຫຼະ. ແຕ່ວ່າຄລິບວິດີໂອທີ່ມັນເອົາມາເຜີຍແຜ່ກັນລົງໄປ ມັນກໍໄດ້ເປັນຄລິບ ເປັນວິດີໂອທີ່ມັນເບິ່ງແລ້ວກໍຄ່ອນຂ້າງຈະຫົດຫູ່ໃຈໜ້ອຍໜຶ່ງ. ເພາະວ່າຫຍັງ? ເພາະວ່າເມື່ອມີນັກທ່ອງທ່ຽວຊາວຕ່າງຊາດເຂົາມາໂບກລົດຄົນລາວເຮົາລະ ມັນບໍ່ມີລົດຄັນໃດຈອດອີ່ຫຍັງປະມານນັ້ນ. ກໍນັ້ນແຫຼະພີ່ນ້ອງ ທີ່ບ່າວພັນຢາກນຳສະເໜີຄລິບນີ້ ກໍຢາກໃຫ້ເປັນອຸທາຫອນກັບຄົນລາວເຮົາເນາະພີ່ນ້ອງ. ກໍຄືເວລາເຮົາເຫັນນັກທ່ອງທ່ຽວ ຫຼືວ່າເຫັນຄົນຜ່ານໄປຜ່ານມາຂໍຄວາມຊ່ວຍເຫຼືອ ເຮົາກະຊິວ່າຈັ່ງໃດລະເນາະພີ່ນ້ອງ ກໍຄື ມັນກໍມີຫຼາກຫຼາຍເນາະພີ່ນ້ອງ. ບາງຄົນກໍມາໃນ ເຮົາກໍບໍ່ຮູ້ວ່າຈະມາໃນຮູບແບບໃດ ຫຍັງປະມານນັ້ນແຫຼະ. ກໍຄືການທີ່ຊ່ອຍເຫຼືອຂອງຄົນອື່ນນີ້ ມັນກໍເປັນສິ່ງທີ່ດີເນາະພີ່ນ້ອງ. ບາງຄົນນີ້ກໍໄປຊ່ອຍເຫຼືອຄົນອື່ນ ກໍເປັນອັນຕະລາຍຕໍ່ຕົວເອງກໍມີຄືກັນ. ມັນກໍເລີຍ ມັນຈັກຊິເຮັດຈັ່ງໃດເນາະພີ່ນ້ອງ. ມັນກໍແລ້ວແຕ່ແນວຄິດ ຫຼືວ່າແລ້ວແຕ່ອີ່ຫຍັງ ບ່າວພັນກໍບໍ່ສາມາດຈະເວົ້າໄດ້ເນາະພີ່ນ້ອງ ເພາະວ່າທຸກເຫດການ ເຮົາບໍ່ໄດ້ຢູ່ໃນເຫດການວ່າຊັ້ນຊະ ເຮົາບໍ່ໄດ້ຢູ່ໃນເຫດການນັ້ນໆ ມັນກໍບໍ່ສາມາດຈະໄປບອກໄດ້ ແລ້ວກໍໄປຕັດສິນຄົນອື່ນເຂົາໄດ້ວ່າ ຄົນອື່ນເຂົາມີນ້ຳໃຈ ຫຼືບໍ່ມີນ້ຳໃຈ ເຮົາກໍບໍ່ສາມາດຈະໄປເວົ້າໃຫ້ເຂົາເຈົ້າໄດ້ເນາະພີ່ນ້ອງ. ນັ້ນແຫຼະ ແຕ່ວ່າສິ່ງທີ່ເຮົາເຫັນ ເຮົາກໍຢາກໃຫ້ຄົນລາວເຮົານີ້ມີນ້ຳໃຈຫຼາຍຂຶ້ນ ອີ່ຫຍັງປະມານນີ້ ກໍຄືຢາກໃຫ້ມີການຊ່ອຍເຫຼືອຄົນອື່ນຫຼາຍຂຶ້ນ ອີ່ຫຍັງປະມານນີ້. ກໍຄື ທີ່ຈິງແລ້ວກໍຄືຄົນລາວເຮົາກໍບໍ່ໄດ້ແລ້ງນ້ຳໃຈຂະໜາດນັ້ນດອກພີ່ນ້ອງ. ມັນກໍບໍ່ແມ່ນວ່າຄົນລາວເຮົາບໍ່ມີນ້ຳໃຈເສຍເລີຍ ມັນກໍມີນ້ຳໃຈຢູ່ແລ້ວແຫຼະ. ທີ່ຜ່ານມາເຮົາກໍເຄີຍເຫັນເລື້ອຍໆຢູ່ດອກ ທີ່ຄົນລາວເຮົາຊ່ອຍເຫຼືອນັກທ່ອງທ່ຽວໂນ່ນນີ້ນັ້ນ ຕິດລົດໄປນຳຈັ່ງຊັ້ນຈັ່ງຊີ້ ເຮົາກໍເຄີຍເຫັນຢູ່ເລື້ອຍໆ ມັນບໍ່ແມ່ນວ່າມັນບໍ່ເຄີຍມີ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລະກໍຮັບຊົມຄລິບບ່າວພັນ.